ນິທານເລື່ອງ ແສງວິເສດ. ເຊົ້າມື້ໜຶ່ງ ແມງຫິ່ງຫ້ອຍນ້ອຍ ນັ່ງເຫງົາຢູ່ເທິງໃບຫຍ້າ. ແມງເຕົ່າທອງບິນກາຍມາ ເລີຍຖາມຫິ່ງຫ້ອຍວ່າ, ຫິ່ງຫ້ອຍນ້ອຍເອີຍ, ເຈົ້າຄືເຫງົາແທ້? ໂອ້ຍ ເຕົ່າທອງເອີຍ, ແສງວິເສດຂອງຂ້ອຍເສຍ, ເຈົ້າຊ່ວຍຂ້ອຍຊອກໄດ້ບໍ່? ໄດ້, ຂ້ອຍຈະຊ່ວຍເຈົ້າ, ແຕ່ຂ້ອຍຕ້ອງແຕ້ມປີກງາມໆໃຫ້ນ້ອງສາວຂ້ອຍກ່ອນ. ຂອບໃຈເດີ້. ໄປໆ ເຮົາໄປແຕ້ມຊ່ວຍກັນ. ເມື່ອແຕ້ມປີກໃຫ້ນ້ອງສາວເຕົ່າທອງແລ້ວ, ຫິ່ງຫ້ອຍ ແລະ ເຕົ່າທອງກໍໄດ້ບິນໄປຊອກແສງວິເສດ. ໃນເວລາບິນຜ່ານສວນດອກໄມ້, ຫິ່ງຫ້ອຍ ແລະ ເຕົ່າທອງເຫັນແມງກະເບື້ອ. ຫິ່ງຫ້ອຍນ້ອຍກໍເລີຍຖາມວ່າ, ເອື້ອຍແມງກະເບື້ອເອີຍ, ເຈົ້າເຫັນແສງວິເສດຂ້ອຍບໍ່? ຂ້ອຍບໍ່ເຫັນ, ຂ້ອຍຈະຊອກຊ່ວຍເຈົ້າ, ແຕ່ຂ້ອຍຕ້ອງເອົາໃບມອນໄປໃຫ້ບົ້ງນ້ອຍກິນກ່ອນ. ຂອບໃຈເດີ້. ໄປໆ ຊັ້ນເຮົາໄປເກືອບົ້ງຊ່ວຍກັນ. ພາຍຫຼັງເອົາໃບມອນໄປໃຫ້ບົ້ງນ້ອຍກິນ, ພວກເຂົາກໍໄດ້ບິນໄປຊອກແສງວິເສດ. ໃນເວລາບິນຜ່ານທົ່ງນາ, ເຂົາເຈົ້າພົບແມງມ້າ. ຫິ່ງຫ້ອຍນ້ອຍເລີຍຖາມວ່າ, ແມງມ້າເອີຍ, ເຈົ້າເຫັນແສງວິເສດຂ້ອຍບໍ່? ຂ້ອຍບໍ່ເຫັນ, ຂ້ອຍຈະຊອກຊ່ວຍເຈົ້າ, ແຕ່ຂ້ອຍຕ້ອງຕຳເຂົ້າໃຫ້ແລ້ວສາກ່ອນ. ຂອບໃຈເດີ້. ໄປໆ ຊັ້ນພວກເຮົາໄປຕຳເຂົ້າຊ່ວຍກັນ. ພາຍຫຼັງທີ່ຊ່ວຍແມງມ້າຕຳເຂົ້າແລ້ວ, ພວກເຂົາກໍໄດ້ບິນໄປຊອກແສງວິເສດ. ໃນເວລາບິນຜ່ານຕົ້ນສຳສາ, ພວກເຂົາໄດ້ພົບຈັກຈັ່ນ. ຫິ່ງຫ້ອຍນ້ອຍເລີຍຖາມວ່າ, ປ້າຈັກຈັ່ນເອີຍ, ເຈົ້າເຫັນແສງວິເສດຂ້ອຍບໍ່? ຂ້ອຍບໍ່ເຫັນ, ຂ້ອຍຈະຊອກຊ່ວຍເຈົ້າ, ແຕ່ຂ້ອຍຕ້ອງສອນຫຼານນ້ອຍຮ້ອງເພງກ່ອນ. ຂອບໃຈເດີ້. ໄປໆ ຊັ້ນພວກເຮົາໄປສອນຫຼານນ້ອຍຮ້ອງເພງຊ່ວຍກັນ. ພາຍຫຼັງທີ່ຊ່ວຍຈັກຈັ່ນສອນຫຼານຮ້ອງເພງແລ້ວ, ພວກເຂົາກໍບິນໄປຊອກແສງວິເສດຂອງຫິ່ງຫ້ອຍ. ເມື່ອບິນຜ່ານສວນອ້ອຍ, ພວກເຂົາໄດ້ພົບແມງຄາມ. ຫິ່ງຫ້ອຍນ້ອຍເລີຍຖາມວ່າ, ລຸງແມງຄາມເອີຍ, ເຈົ້າເຫັນແສງວິເສດຂ້ອຍບໍ່? ຂ້ອຍບໍ່ເຫັນ. ຂ້ອຍຈະຊອກຊ່ວຍເຈົ້າ, ແຕ່ຂ້ອຍຕ້ອງປູກອ້ອຍກ່ອນ. ຂອບໃຈເດີ້. ໄປໆ ຊັ້ນພວກເຮົາໄປປູກອ້ອຍຊ່ວຍກັນ. ພາຍຫຼັງທີ່ຊ່ວຍແມງຄາມປູກອ້ອຍແລ້ວ, ພວກເຂົາກໍບິນໄປຊອກແສງວິເສດຂອງຫິ່ງຫ້ອຍ. ເວລາຜ່ານໄປຈົນໃກ້ຄ່ຳ, ພວກເຂົາກໍຍັງຊອກແສງວິເສດບໍ່ເຫັນ. ຫິ່ງຫ້ອຍນ້ອຍໝົດຫວັງ, ນັ່ງເຫງົາ. ສັດແຕ່ລະໂຕຍິ່ງຮູ້ສຶກສົງສານ ແລະ ໄດ້ປອບໃຈຫິ່ງຫ້ອຍນ້ອຍ. ພໍແສງຕາເວັນລັບຟ້າ, ເຕົ່າທອງ, ແມງກະເບື້ອ, ແມງມ້າ, ຈັກຈັ່ນ ແລະ ແມງຄາມ ກໍພ້ອມກັນທ້ວງຂຶ້ນດ້ວຍຄວາມດີໃຈວ່າ, ຫັ້ນເດ, ແສງວິເສດຂອງເຈົ້າກັບມາແລ້ວ! ພວກເຂົາຊີ້ໃສ່ແສງນ້ອຍໆ ທີ່ຄ່ອຍໆຮຸ່ງຂຶ້ນມາຈາກໂຕຂອງຫິ່ງຫ້ອຍ. ລຸງແມງຄາມເວົ້າວ່າ, ຫິ່ງຫ້ອຍນ້ອຍເອີຍ, ແສງວິເສດບໍ່ພຽງແຕ່ຢູ່ໃນໂຕຂອງເຈົ້າເທົ່ານັ້ນ, ແສງວິເສດຂອງເຈົ້າຍັງຮຸ່ງຢູ່ໃນຫົວໃຈຂອງພວກເຮົາຕະຫຼອດໄປ. ເປັນ ປັນຈັ່ງໃດຫຼານໆ ມ່ວນບໍ່? ສຳລັບນິທານເລື່ອງແສງວິເສດ, ຢ່າລືມວ່າຫຼານໆທຸກຄົນກໍມີແສງວິເສດຢູ່ໃນໂຕຂອງຫຼານໆເດີ້.